ໄປ ນັ່ງຢູ່ຄັນນາພຸ້ນກໍໄດ້. ສະບາຍດີນ້ອງລະ. ກິນເຂົ້າກິນນ້ຳແລ້ວບໍ່? ຊ່າງເພິ່ນບໍ່ທັນມາບໍ່ຊັ້ນນ້ອງ? ລາວໂທຫາຄືວ່າຊິມາມື້ນີ້. ໂອ້ ພໍ່ຊ່າງໜັກເຕີບແລ້ວ ເບິ່ງຊົງ ມີງານບຸນເດ້. ພີ່ນ້ອງເອີຍ ນຶກວ່າຊິເຂົ້າມາເບິ່ງການງານຫ້ອງນ້ຳເພິ່ນ ນຶກວ່າດຳເນີນການແລ້ວຊະດອກ. ໂອເຄ ເຮົາມານັ່ງກັນຄຸຍກັນຢູ່ນີ້ກໍໄດ້ ດຽວຊິຮ້ອງທີມງານມາຄຸຍນຳ. ບ່າວຍາວເອີຍ ບ່າວຍາວ ເອີ ບ່າວຍາວ ຈັກໜ່ອຍຍ່າງມາຫາຂ້ອຍແດ່ເດີ. ຈັກໜ່ອຍຍ່າງມາຫາແດ່ຫວາ. ບໍ່ໄດ້ມີ ບໍ່ໄດ້ມີ ຄັນເປັນໄປໄດ້ມາເບິດຄູ່ຄົນຫັ້ນແຫຼະ. ເຂົ້າມາຫາທາງນາງນ້ອຍຊ່ວງແລງ ພີ່ນ້ອງເອີຍ ນຶກວ່າອັນນັ້ນ ກໍວ່າຊິພາໄປເບິ່ງທີ່ໃໝ່ ຢ້ານມັນຄ່ຳນະ ຢ້ານທີມງານກໍມາຫຼາຍຄົນ. ເຫັນໄດ້ລົດຈັກໃໝ່ບໍ່? ໄດ້ລົດຈັກໃໝ່ບໍ່? ຮະ? ບໍ່ແມ່ນຂອງເຮົາ. ບໍ່ແມ່ນຂອງເຈົ້າຊ້ຳ. ເອົ້າ ຊ່າງວ່າແທ້. ຂອງໃຜລະ? ເຈົ້າເບິ່ງຫຍັງ? ເຈົ້າວ່າໝາຊິກິນໜາເດ້. ແມ່ນມັນຄາບໄປແລ້ວບໍ່? ຍັງ. ໂອເຄ ພີ່ນ້ອງເອີຍ ງາມບໍ່ສີນະ? ໄດ້ບໍ່? ຄັນວ່າຊື້ມາໃຫ້ໄດ້ບໍ່ສີນະ? ໄດ້. ແຕ່ອ້າຍຮູ້ແລ້ວວ່າເປັນຂອງໃຜ. ເຈົ້າຮູ້ລະ? ຍັງບໍ່ທັນຮູ້. ອ້າຍພາເຈົ້າໄປຫາໃຜມື້ນະ? ນ້ອງລີ. ເອີ ກັບນ້ອງລີ. ຂອງຜູ້ນັ້ນແຫຼະ. 23,000 ພີ່ນ້ອງເອີຍ. ບໍ່ມີເດ້ ຢ່າຟ້າວດີໃຈເດ້ ບໍ່ມີອີ່ຫຼີ. ຢາກໃຫ້ມາເວົ້າ ມີແນວຊິຖາມຊື່ໆ ບໍ່ມີຫຍັງດອກ. ບໍ່ໄດ້ມີແນວໃຫ້ໃດ ຫຼາຍຄົນ. ບໍ່ເມືອບໍ່? ນອນຫຼັບ. ມາ ມາພີ້ ມາພີ້ ມັນຊິຄ່ຳກ່ອນ. ແຕ່ບອກໄວ້ກ່ອນ ບໍ່ໄດ້ມີຫຍັງໃຫ້ໃດ. ອີ່ຫຼີ ເວົ້າອີ່ຫຼີ. ອ້າວ ມີເຈົ້າ ເຈົ້າ. ບໍ່ ເວົ້າອີ່ຫຼີ ກໍບໍ່ໄດ້ມີອີ່ຫຼີ. ມີ. ປານຂ້ອຍຂີ້ຕົວະ ເປັນຄົນຂີ້ຕົວະຫຼາຍ. ມີ. ບໍ່ມີໝູ່ເວົ້າ ຢາກໃຫ້ມາເວົ້ານຳຊື່ໆ. ຈະ ໄດ້ ໄດ້. ເຮັດບາດນີ້ ໄດ້ມານັ່ງນີ້ບໍ່? ບໍ່ ຂ້ອຍນັ່ງ ນ້ອງເພິ່ນນັ່ງກາງ. ໂອເຄ ເຈົ້າມາພີ້ກໍໄດ້. ເຈົ້າມາໜ້ອຍໜຶ່ງກໍໄດ້. ໂອເຄ ໄດ້ບໍ່? ໄດ້ ໄດ້. ມຸມມັນຕ້ອງເຜື່ອຫັ້ນໜ້ອຍໜຶ່ງ. ນັ່ງຂ້າງໜ້າໃຫຍ່ເນາະ ຂາລາວບໍ່ທັນສັ້ນນີ້. ໂອ້ຍ ເຫັນວ່າຍາວກໍໄດ້. ສະບາຍດີເດີ. ໂດຍ. ຄິດວ່າຊິຊວນນ້ອງເພິ່ນໄປເບິ່ງທີ່ໃໝ່ວ່າ. ຊວນນ້ອງນ້ອຍໄປເບິ່ງທີ່ໃໝ່ ແຕ່ມັນຄ່ຳແລ້ວ. ມື້ນີ້ບໍ່? ມື້ໃໝ່ກໍ ແຕ່ໄປ ຂ້ອຍໄປແລ້ວມື້ນັ້ນ ປານບໍ່ໄດ້ເບິ່ງຄລິບຂ້ອຍ. ເບິ່ງຢູ່ໃນກົກໄມ້ບໍ່? ແມ່ນແຫຼະ ແຕ່ວ່າມັນມືດນະ. ແມ່ນ ກໍເລີຍວ່າ ພີ່ນ້ອງເພິ່ນກໍວ່າຢາກໃຫ້ມາເບິ່ງກາງເວັນແດ່. ຊ່າງບໍ່ໄດ້ມາບໍ່ມື້ນີ້? ບໍ່ ມີບຸນບ້ານດົງຢາງເດ້. ຢ້ານສະຫຼອງໜັກແດ່ ຢ້ານສະຫຼອງຈົນແຈ້ງບໍ່ຈັກ. ໂທຫາຂ້ອຍວານນີ້ວ່າ ໂທຄອບບ່າວລີເດີ ວ່າຊິໄປເຮັດຫ້ອງນ້ຳນ້ອງນ້ອຍກ່ອນວ່າຊັ້ນ. ໂທບອກເຈົ້າ. ແຕ່ໃຫ້ຄອບບ່າວລີ. ບໍ່ ໂທຄອບນະ ໂທບອກຂ້ອຍ ລາວໂທບອກຂ້ອຍ ໂທຄອບເດີວ່າຊັ້ນ. ຊິເລີກ ຊິພັກທາງນ້ອງອີ ນ້ອງອູ ຊິມາພີ້ກ່ອນ ມາພີ້ແລ້ວຊິໄປພຸ້ນຫັ້ນນະ ຕາມລາວວ່າ. ໂດຍ ກະໄດ້ຍິນລາວແຈກ ໄດ້ຍິນລາວແຈ້ງຂ້ອຍແບບຊັ້ນແລ້ວວານນີ້ກະ ເພາະວ່າເມື່ອວານນີ້ລາວກຳລັງໄດ້ທີ່ ເມື່ອວານນີ້ ກຳລັງໄດ້ທີ່ແຫຼະ ພໍ່ນີ້ສະຫຼອງແຫຼະ ປືນນີ້ໄປເຮັດວຽກກ່ອນເຈົ້າເດ້ ນະ. ຕອນເພິ່ນຍັງມີແຮງຢູ່ນະ. ເພິ່ນລ້ຽງນ້ຳເມື່ອຄືນນີ້ ລ້ຽງນ້ຳຫຼາຍຂວດເຕີບ. ໂອ້ ນັ່ງກັບເພິ່ນນັ້ນແຫຼະ ນັ່ງກັບເພິ່ນນັ້ນແຫຼະ. ຢູ່ເມື່ອຄືນ ແຕ່ລາວວ່າບືນຕອນແລງ ລາວວ່າ ແຕ່ຂ້ອຍຊິ ຂົນເຄື່ອງຂົນຂອງໄປເຮືອນນ້ອງນ້ອຍລາວວ່າ. ຊິມານອນພີ້ເລີຍບໍ່? ກໍມັນກໍຕ້ອງແນວນັ້ນນີ້ແຫຼະ. ອາດຈະຕົກຢູ່ໃສເດ້ເນາະ. 6 ໂມງເລີຍລາວ. ແລ້ວແຕ່ລາວເລືອກເອົາ ລາວຊິນອນຢູ່ໃສ ນອນຢູ່ທາງພີ້ກໍໄດ້ນີ້. ບໍ່ ມັນໃກ້ຫ້ອງນ້ຳໂພດ. ໃກ້ຫ້ອງນ້ຳ. ຫ້ອງນ້ຳໃສ? ຫ້ອງນ້ອຍ ເຂົ້າຫ້ອງນ້ຳນີ້ບໍ່? ແມ່ນແຫຼະ. ຕາດີເດ້ນ້ອງນ້ອຍ ເຈົ້າເຫັນບໍ່? ຫາງ ຮະ? ຫາງມົດແດງ. ໂອ້ ໄຂ່ແລ້ວເນາະ ເນາະ ດຽວມື້ອື່ນ ບໍ່ ນີ້ ຂ້ອຍຊິຖາມແນວນີ້ ເຈົ້າມີເງິນເທົ່າໃດນຳນ້ອງນ້ອຍ ສ້າງນ້ອງນ້ອຍ ຊ່ອຍນ້ອງນ້ອຍ? ເງິນນ້ອງນ້ອຍ. ເຈົ້າ. ດຽວເດີ ເພາະວ່າຍັງຂ້ອຍຍັງທັນໄດ້ກົດອອກມານະ ເຫຼືອຢູ່ 1,500. 1,500 ບໍ່? ແມ່ນ. ແຕ່ວ່າໃນແມັບນີ້ກໍມີ. ເອົາມານັບເບິ່ງ. ນັບເບິ່ງ ເພາະວ່າວານນີ້ນະ ຂ້ອຍເອົາໃຫ້ນ້ອງເພິ່ນ 500 ເອົາໃຫ້ນ້ອງເພິ່ນ. ເບິ່ງນຳກັນ. ຊິເຫຼືອຢູ່ລ້ານປາຍນີ້ແຫຼະວ່າ. ອັນນີ້ນີ້ລ້ານປາຍບໍ່? ບໍ່ ຢູ່ຫັ້ນລ້ານໜຶ່ງເດ້. ເອົາ 1,500 ລ້ານໜຶ່ງ. ແມ່ນ. ໄດ້ຢູ່ບໍ່ 500 ນີ້? ອັນນີ້ບໍ່? ໄດ້ ໄດ້ຢູ່ເນາະ 500 ມັນ 300,000 ປາຍ. ໜຶ່ງ ສອງ ໂອ້ ສາມ ສີ່ ຫ້າ ຫົກ ເຈັດ. ໂອ້ 1,100 ແປດ ແປດ 1,200 1,300 1,300. 1,300 ບໍ່? ແມ່ນ. ກະມີຢູ່ລ້ານ ວ່າໄງ ລ້ານ ຕີເລກກົມໄປ ມີຢູ່ 1,800,000 ຊະ. ກັບ 70,000 ພີ່ນ້ອງເອີຍ. 1,500 ກັບ 1,300 ເທົ່າໃດຊະ? 1,500 ກັບ 1,300 ເທົ່າໃດນ້ອງນ້ອຍ? 2,800 2,800 ໜຶ່ງ ສອງ ສາມ ໂອເຄ. ມີປະມານນີ້ແຫຼະ. ນຳນ້ອງນິວຫັ້ນຊິຫຼາຍເບິ່ງ ຄືວ່າມີໝື່ນປາຍບໍ່? ແມ່ນ ນ້ອງນິວ 7 ລ້ານບໍ່ ຄືວ່າຊັ້ນແຫຼະ. ນຳນ້ອງນິວນະມີ ແຕ່ວ່າລາວຊື້ອຸປະກອນຫ້ອງນ້ຳລາວເດ້. ຫ້ອງນ້ຳ ຫ້ອງນ້ຳສ້າງເດ້. ວ່າສະດັບລາວໃຫ້ສ່ວນລາຍຮັບສ່ວນນີ້ກໍໄດ້. ຄ່າສ້າງອີກເນາະ. ແມ່ນ. ຍັງມີນຳໃຜອີກບາດນີ້ໃນທີມນີ້? ໝໍປ້ອງ 1,300. ລຸງໜວດ 1,500. ລຸງໜວດນີ້ບໍ່ແມ່ນ ແມ່ນບໍ່ 1,500? ບໍ່ແມ່ນ ແມ່ນບໍ່? 3,000 3,500 ອັນນະ 3,500. ແມ່ນບໍ່? ໂດຍ. 3,500 ບວກ 2,800 ບວກ ໝໍປ້ອງ 1,500 ບໍ່? 1,300. 1,300. ໄປຮູ້ມາກໍມີປະມານ ມີແຄ່ນີ້ແຫຼະ ປະມານນີ້ແຫຼະ. ນຳເທົ່ານິວບໍ່ຮູ້ເນາະ. ເທົ່ານິວຂ້ອຍບໍ່ຮູ້. ໄດ້ໃຫ້ລາວຮັບຫ້ອງນ້ຳຊະ ຄັນວ່ານັ້ນກະ. ສ່ວນທີ່ເຫຼືອເຮົາເຮັດໄດ້ໃດ? ຄັນມັນໂຮມເບິ່ງ ຄັນມັນພໍຊື້ເສົາ ຢາກຊື້ເສົາມາໃຫ້ນ້ອງເພິ່ນ. ເສົາເຮືອນບໍ່? ແມ່ນ. ຢາກຊື້ມາໄວ້ພຸ້ນແຫຼະ ທີ່ໃໝ່ພຸ້ນແຫຼະ. ໂດຍ. ໄວ້ຢູ່ພຸ້ນເລີຍນະ. ໄດ້ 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 ບໍ່ມີບັນຫາ. ທີ່ຫ້ອງມານີ້ບໍ່ມີຫຍັງດອກ. ຢູ່ພຸ້ນບໍ່? ຢູ່ພຸ້ນແຫຼະ. ເພາະມັນແປະທາງສຸດເນາະ. ແມ່ນ ແປະທາງ ເລີຍໝ່ອງເຂົາເຈົ້າຂາຍເຫັດໄປໜ້ອຍໜຶ່ງກໍແມ່ນແລ້ວນະ ໜ້ອຍດຽວໜຶ່ງ ເໝາະສຸດແລ້ວ. ຊື້ເຄື່ອງຊື້ຂອງມາເຮັດໃຫ້ເໝາະສຸດລະຢູ່ຫັ້ນ. ສະບາຍເລີຍເນາະ. ຖືກຕ້ອງ ແມ່ນ ຖືກຕ້ອງເລີຍ. ແນວນັ້ນ. ໄດ້ ໄດ້. ໜຶ່ງ ສອງ ສາມ 7,000 ປາຍ 7,600 ຟຶບຟັບ ຟຶບຟັບ ໄດ້ຢູ່ເສົາເຈັດຕົ້ນ. ແຕ່ລວມນຳຂ້ອຍອີກໄດ້ຢູ່ ປະມານເຈັດຕົ້ນ. ໄດ້ຢູ່ເກົ້າຕົ້ນ. ລວມເບິດແລ້ວເນາະ. ແມ່ນ ນຳຂ້ອຍ ລວມທັງຕາລຸງຕາໜວດເບິດເນາະ. ລວມເບິດເລີຍ ແຕ່ວ່າບໍ່ລວມນຳເທົ່ານິວເດ້ ເທົ່ານິວບໍ່ທັນລວມ. ຄືຊິເອົາຫ້ອງນ້ຳໄດ້ກໍພໍ ໄດ້ແລ້ວ. ແຕ່ມາລວມເບິ່ງນຳເບົາລີ ເບົາລີກໍມີຢູ່ລ້ານປາຍຄືກັນ. ຕອນນັ້ນເພິ່ນຝາກມາ 100 ແຕ່ວ່າແບ່ງໄປຊື້ power bank ໃຫ້ນ້ອງແດ່ ແລ້ວກໍແບ່ງເອົາເງິນໃຫ້ເພິ່ນແດ່ມື້ນະ ກໍຍັງຢູ່ລ້ານປາຍ ໄດ້ຢູ່ ໄດ້ຢູ່ເສົາເກົ້າຕົ້ນ. ໄດ້ເນາະ. ໄດ້ຢູ່. ແລະ ຄຳວ່ານັ້ນກໍມີເງິນມີຄຳ ເພິ່ນຢາກຊື້ເພີ່ມຕື່ມກໍແລ້ວແຕ່ເພິ່ນຕິ. ແມ່ນ ເຮົາກໍເອົາສ່ຳເຮົາມີກ່ອນນະ. ເອົາແບບວ່າເອົາຫຼັກການມັນຢູ່ເກົ້າຕົ້ນກ່ອນເນາະ. ແມ່ນແຫຼະ ແມ່ນແຫຼະ. ມາ ຄວາມໝາຍວ່າເຮັດໃຫ້ເກົ້າຕົ້ນຫັ້ນກໍໄດ້ ຢ້ານມັນໃຫຍ່ໂພດແລ້ວຢ້ານເງິນບໍ່ພໍນະ. ບໍ່ພໍເນາະ. ແມ່ນ. ແຕ່ນີ້ກໍວ່າໄງ ຢາກເອົາເງິນສ່ວນທີ່ມີນີ້ໃຫ້ມັນເກີດປະໂຫຍດທີ່ສຸດ. ເກີດປະໂຫຍດທີ່ສຸດ. ບໍ່ຢາກໃຫ້ແບບໃຫ້ໄປແລ້ວກໍບໍ່ເຫັນຜົນຫຍັງເລີຍເນາະ. ແມ່ນ ເພາະວ່າເຮົາຊື້ແນວອື່ນ ຊື້ຫຼິ້ນ ຊື້ເຂົ້າຕົ້ມຂະໜົມກິນ ມັນກໍເບິດຊື່ໄດ້ບໍ່ຍາວອີ່ຫຼີ. ໂດຍ. ເຮົາຕ້ອງມາ ແລ້ວເຂົາຈັ່ງວ່າ ຈັ່ງມາຖາມເຈົ້າເບິ່ງ ມັນມີໂອກາດໄດ້ຖາມກັນ. ໄດ້ເບິດ. ຂ້ອຍກໍຄິດຢູ່. ເພາະມັນ ເຮົາຕ້ອງເພື່ອອະນາຄົດ. ຕ້ອງເຮັດໃຫ້ນ້ອງເພິ່ນນັ້ນແຫຼະ ເພາະວ່າຄວາມຝັນມັນກໍແນວນັ້ນຢູ່ແລ້ວລະວ່າລະ. ໂດຍ. ກໍຢາກໄດ້ເຮືອນຢູ່ແລ້ວຫັ້ນນະ. ໂດຍ. ແຕ່ກີ້ຄັນວ່ານ້ອງເພິ່ນບໍ່ມີດິນແລ້ວ ຂ້ອຍວ່າຊິໂຮມກັນ ຖາມກັນຊີ້ແຫຼະ ຊິມາຖາມກັນແຫຼະ ຊິຫາດິນ ຊື້ດິນໃຫ້ນ້ອງເພິ່ນ ແລ້ວບັດນີ້ພັດເມືອສົ່ງນ້ອງເພິ່ນມື້ນັ້ນແຫຼະ ມື້ເຈົ້າພໍ້ຂ້ອຍມື້ນັ້ນ ແລ່ນມາສົ່ງນ້ອງເພິ່ນ ເພິ່ນວ່າ ເຮົານຶກໄດ້ວ່າ ຍ່າເຮົາຫາກໍແບ່ງດິນໃຫ້ຢູ່ຮິມທາງນີ້ ເນີ້ຍນະ. ຂອງນາງນ້ອຍເອງບໍ່ ຫຼືວ່າຂອງແມ່? ຂອງພໍ່. ຂອງທາງພໍ່. ທາງພໍ່ເນາະ. ກໍຊ່ຳຂອງຄອບຄົວລາວຫັ້ນແຫຼະ. ເອີ ກໍບໍ່ເປັນຫຍັງ. ເພິ່ນແບ່ງໃຫ້ທັງພໍ່ທັງປູ່ຍ່າແບ່ງໃຫ້. ໂດຍ. ແປະທາງພໍດີນະ ກໍບໍ່ແປະ ເຖິງກໍບໍ່ແປະດອກ ຍ່າງໄປ. ເປັນຫຍັງ ດຽວມື້ອື່ນຈັ່ງໄປເບິ່ງ. ຈະໄປເບິ່ງນຳ ມາກ່ອນເຈົ້າກໍໄປເບິ່ງ. ແຕ່ວ່າຂ້ອຍເຫັນແລ້ວ ແຕ່ວ່າເຫັນມືດໆ ຊະລົວ ມືດກວ່ານີ້ໜ້ອຍໜຶ່ງມື້ນັ້ນເດ້ ປະມານນັ້ນແຫຼະ. ແລ້ວກໍນັ້ນແຫຼະ ຈັ່ງອັນນັ້ນກໍຖາມກັນເບິ່ງເດີ ທີມງານເຮົາ. ໄດ້ ໄດ້. ຄັນວ່າເພິ່ນວ່າໂອເຄເບິດບໍ່ ແຕ່ລະຄົນ ຄັນໂອເຄແຫຼະ ນັດກັນ ກໍຊິສັ່ງມາໃຫ້ກໍໄດ້ເສົາແຫຼະ ໄປໂຮມກັນມື້ນັ້ນແຫຼະ ສັ່ງມາໃຫ້ນ້ອງເພິ່ນ. ຊິບໍ່ມີໃຜລັກຕິ ຂ້ອຍວ່າເນາະ ກໍຄຸຍກັບນ້ອງເພິ່ນຢູ່ຄືນນີ້ກະ. ກໍບໍ່ລັກດອກ. ເພື່ອຊິໄປໄດ້. ແລ້ວກໍໄດ້ໃນເຂດນັ້ນແຫຼະ ຄົນຍົກກໍໄດ້ຢູ່ຫຼາຍຄົນ ແຕ່ວ່າບໍ່ມີໃຜເປັນບ້າໄປຍົກເສົາບໍ່ນັ້ນນະ. ມັນ ສ່ວນຫຼາຍມັນກໍບໍ່ຄ່ອຍຢາກມີນະ. ແມ່ນ ມັນວ່າ ພໍວ່າໄງ ບໍ່ມີຄົນຊື້. ໂດຍ. ກໍຢາກຊິມີຄົນຊື້ນະ. ເອົາໄປເຮັດເຮືອນເອງນະ. ເອີ ມັນກໍຈັ່ງວ່າຕົວນັ້ນ ແຕ່ວ່າໄງ ມັນໜັກແຕ່ເຄື່ອນຍາກອະນະ. ແມ່ນ ແຕ່ສ່ວນໜ້ອຍເນາະ ບໍ່ຄ່ອຍມີດອກ ຄັນເປັນປະເພດບລັອກນີ້ແມ່ນ ປະເພດບລັອກ ຫຼືວ່າເປັນເສົາໄມ້ນີ້ກໍບໍ່ສ້າງ. ເອົາໄປໄວ້ຫັ້ນຫັ້ນນະ ສັ່ງມາ ມັນເກີດປະໂຫຍດ. ເພາະວ່າຫຼາຍຄົນກໍຂ້ອຍເຊື່ອວ່າ ເພາະວ່າ FC ພໍ່ແມ່ພີ່ນ້ອງຕອນນີ້ຫັ້ນ ເພິ່ນກໍຊື່ນຊອບ ຊື່ນຊົມນ້ອງນ້ອຍຄ່ອນຂ້າງຫຼາຍນະ ເພິ່ນມັກຄ່ອນຂ້າງຫຼາຍ ແລ້ວກໍເພິ່ນກໍຍັງ ບາງຄົນອາດຈະຢາກຊ່ອຍຜູ້ເລັກຜູ້ນ້ອຍ ແຕ່ວ່າມັນຊ່ອຍບໍ່ຖືກ ຈັກຊິຊ່ອຍມາແບບໃດ ຍັງບໍ່ເຫັນທິດທາງຫັ້ນນະ. ເບົາລີກໍເລີຍພະຍາຍາມນຶກເບິ່ງວ່າ ກໍເລີຍວ່າຢາກເອົາ ຢາກໂຮມແຕ່ລະຄົນເອົາມາໃຫ້ມັນເປັນຈຸດ ຈຸດໜຶ່ງຈຸດດຽວ ໃຫ້ມັນເປັນປະໂຫຍດ ແລ້ວກໍໃຫ້ພີ່ນ້ອງເພິ່ນມອງເຫັນງ່າຍໆ ປຶກ ເອີ ເອົ້າ ໄດ້ເສົາແລ້ວຊີ້ນະ. ໄດ້ເສົາແລ້ວ ຈັ່ງຕໍ່ໄປກໍອາດຈະ ແນວໃດກໍຈັ່ງວ່າກັນຫັ້ນນະ. ໂດຍ ເກັບຕໍ່ໄປກໍອາດຈະປັບໜ້າດິນບໍ່ ປັບໜ້າດິນແລ້ວກໍອາດຈະຊື້ບລັອກຊື້ເຄື່ອງມາຕັ້ງເສົາເທຄານຂຶ້ນຫັ້ນແຫຼະ ອັນດັບແລກກະ ມັນກໍຊິຄືເຮົາເຄີຍຊ່ອຍແຕ່ເກົ່າຫັ້ນແຫຼະ ເບົາຍາວເອີຍ. ໄດ້ສ່ຳໃດກໍສ່ຳນັ້ນເນາະ. ແມ່ນ ແມ່ນ ເພາະວ່າຄັນບຸນນ້ອງເພິ່ນມີວ່າຫັ້ນນະ ຄັນບໍ່ມີກໍຊື້ກໍປະໄວ້ຫັ້ນແຫຼະ ເສົາຫຼາຍປີມັນກໍບໍ່ໜ້າຊິເປັນຫຍັງ. ຄັນບໍ່ມາຮັກເພງງ່າຍເຮັດນັ້ນເນາະ. ແມ່ນ ຢາກຊື້ຕອນຮ້ອນໆນີ້ແຫຼະ ວ່າມັນເຢັນຢ່າງໄປແລ້ວກໍຄືຮູ້ຫັ້ນແຫຼະ ມັນຊິແຫ້ງ. ແມ່ນໆ ນີ້ກໍເລີ່ມແຫ້ງແລ້ວນີ້. ເອີ ນີ້ຄືຊີ້ນຄືໄຂ່ຄືຫຍັງ ມັນກໍຊິແຫ້ງຊິຫ່ຽວໄປນະ. ນີ້ກໍເລີ່ມ ນ້ຳມັນເລີ່ມຈະເບິດເດ້ນີ້ກໍໄດ້. ກໍຄືຕອນ ລຳຄືຢູ່ ລົງໄປຄື ຄືຕອນນີ້ພໍ່ແມ່ພີ່ນ້ອງເພິ່ນກໍຍັງຫຼາຍຢູ່ ເພິ່ນກໍເອັນດູນ້ອງແຫຼະ ແຕ່ວ່າບຸນນ້ອງຊິມີສ່ຳໃດນີ້ກໍບໍ່ຈັກນຳເດີ. ໂດຍ. ເບິ່ງໄປນຳກັນນີ້ແຫຼະ ວ່າໂອເຄ ເຮົາເຫັນປຶບມາຢ່າງຫັ້ນແຫຼະ ເພື່ອເພິ່ນເຫັນແລ້ວເພິ່ນຢາກຊ່ອຍຕໍ່ ອ່ະ ຊ່ອຍບລັອກຈັກ 200 ກ້ອນ 300 ກ້ອນ ເອົາຈັ່ງວ່າກັນ ຫຶ້ມມາ ຫຶ້ມມານະ. ໂດຍ. ມັນກໍເປັນເຮືອນຫຼັງໜຶ່ງໄດ້ຄືກັນ ພີ່ນ້ອງເອີຍ. ມັນເໝາະ ເພາະເໝາະ ຂ້ອຍໄປເບິ່ງມັນນະເໝາະສຸດເລີຍ. ທີມງານເຮົາກໍໄປສະດວກມາສະດວກ ເພາະວ່າມັນແປະທາງຢາງເລີຍນະ. ເອີ ຍາມຝົນຍາມຫຍັງກໍງ່າຍ ງ່າຍສຸດເລີຍຢູ່ຫັ້ນນະ. ເອີ ຄັກເນາະ ຄັກສຸດແລ້ວ. ຄັກໆ ຕາມໄປເບິ່ງມື້ນັ້ນຫັ້ນນະ. ຈັ່ງວ່າກັນເວີຍພີ່ນ້ອງເອີຍ. ໄປເບິ່ງ ໃຜມາກ່ອນ ເຈົ້າມາກ່ອນກະຊວນນ້ອງເພິ່ນໄປເບິ່ງ ຊວນນ້ອງເພິ່ນໄປອັນນັ້ນເບິ່ງ. ໄດ້ ໄດ້ ໄປເບິ່ງວ່າ ໄປເບິ່ງຢູ່ເນາະ. ແຕ່ວ່າກວ້າງເຕີບເດ້ ດິນ 6 ໄຮ່ ອັນນາ 6 ໄຮ່. ໄຮ່ສ່ຳນີ້ບໍ່? ບໍ່ ໃຫຍ່ກວ່ານີ້. ຍາວ ຍາວພ້ອມ. ໄຮ່ຍາວ ໃຫຍ່ຍາວ ໃຫຍ່ຍາວ. ຢ່າວ່າຂ້ອຍພຸ້ນນະຕິ. ກໍວ່າຂ້ອຍຜູ້ໜຶ່ງນະວະ. ກໍວ່າຂ້ອຍຜູ້ໜຶ່ງນະ. ໂອ້ຍ ຍັງມີຄົນໃຫຍ່ຍາວກວ່າຂ້ອຍຢູ່. ນາ ນາ ເອີ ນາ ປະມານນັ້ນເນາະ ບໍ່ດີເນາະ. ປະມານນັ້ນແຫຼະ ບໍ່ໄດ້ມີຫຍັງໃຫ້ອີ່ຫຼີໃດ. ເພິ່ນດີໃຈເຫັນເບົາລີຮ້ອງ ເພິ່ນວ່າມີແນວໃຫ້. ໂອ້ ລະເກົ່າບໍ່ພາດແລ້ວລະເກົ່າ. ກໍຢາກໃຫ້ຢູ່ ເບົາຍາວເອີຍ ຢາກມີແນວໃຫ້ຢູ່. ໃຫ້ນະ ທຶນເຈົ້າເອງ. ເອີ ບໍ່ຢອກ ບໍ່ຢອກ. ບໍ່ໄດ້ກິນນຳແຕ່ເຫິງຫຼາຍມື້ເລີຍຕິ. ເອີ ໂອເຄເນາະ ຊັ້ນເນາະ. ເອີ ນັ້ນແຫຼະ ຢ່າ ຈຸມຂ້ອຍອອກປ່າກ່ອນເດີ ຢ່າມັນມືດ ເຈົ້າ ໂອເຄ ໂອເຄ ໄດ້ແລ້ວ ໄດ້ແລ້ວ ບໍ່ຍາກດອກ ຈຸມຂ້ອຍກໍເວົ້າກັນຢູ່ ກໍມັນພໍດີກະປອກກະແປັກໄປ ນັ້ນແຫຼະ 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 ແມ່ນ ນັ້ນແຫຼະ ປະມານນັ້ນແຫຼະ ຊິບາຍກໍຂີ້ລຽດນະ ແບບ ແມ່ນ ແບບໜຶ່ງນະພີ່ນ້ອງ ຄັນທະຍອຍໃຫ້ນ້ອງເພິ່ນເທື່ອແສນສອງແສນກໍເບິດຊື່ ໆ ຄືເມື່ອວານນີ້ຂ້ອຍກໍໃຫ້ ເບິດຊື່ໆ ອີ່ຫຼີ ຫາຍໄປກັບຕາ ນັດກັນໂລດ ຄັນມື້ໃດວ່າງ ແມ່ນ ມາຖ່າຍຄລິບນຳກັນ ສົ່ງບອກກັນນຳກຸ່ມກໍໄດ້ ໂອເຄ ໂອເຄ ຄັນສົມມຸດວ່າງມື້ອື່ນກໍນັດກັນມື້ອື່ນໂລດ ກໍຊິສັ່ງມາໃຫ້ ສາວ ມີແຕ່ລໍແຕ່ນ້ອງໜວດມາພຸ້ນແຫຼະ ຄືວ່າໄປແລ້ວມື້ນີ້ ຫຼືວ່າລາວ ຄັນລາວບໍ່ວ່າງກໍເອົາສ່ຳເຮົາມີນີ້ນະ ເອົາສ່ຳຂອງເຮົາ ເນາະ ແລ້ວຖາມນ້ອງນິວເບິ່ງ ໃຫ້ນ້ອງນິວອອກກ່ອນ ແລ້ວລາວ ໃຫ້ລາວໄວ້ເປັນຄ່າຊ່າງຄ່າຫຍັງຫ້ອງນ້ຳກໍໄດ້ ເອົາແນວນັ້ນກໍໄດ້ ໄດ້ ໄດ້ ນີ້ຖາມກັນເບິ່ງ ໃຫ້ມັນເກີດປະໂຫຍດທີ່ສຸດນັ້ນແຫຼະ ໄປຊະເນາະ ແນວນັ້ນແຫຼະ ຂອບໃຈຫຼາຍໆ ບ່າວຍາວ ຂອບໃຈຫຼາຍເດີ ໄປລະ ຂອບໃຈ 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 ມືດແລ້ວເຈົ້າ ເບິ່ງອັນນັ້ນໃຫ້ນີ້ ໃສ່ກອກອັນນັ້ນໃຫ້ນີ້ ມືດບໍ່? ລຳກໍບອກ ຖອຍກ້ອງໃຫ້ ໃສ່ອີກກັກໜຶ່ງໃຫ້ນີ້ ໂອເຄ ໄດ້ປານນີ້ ໄດ້ຢູ່ບໍ່? ບາລານກັນຢູ່ບໍ່? ມັນຊິບໍ່ວຶກໄປທາງນັ້ນໂພດບໍ່? ເອີ ໂອເຄ ເພາະຄົນຍັງເບິ່ງເພິ່ນຫຼາຍເນາະ ຮະ ຄັກອັນນີ້ດີ ໂອ້ ຄັກອີ່ຫຼີໃດ໋ ຕ້ອງສ່ຽງຄັກໆ ເອົາ ໄປລະ ການຂຽດບໍ່? ບໍ່ ໄປເວົ້າໄປແຕະໂຄບມື້ຄືນນີ້ ຂຽດໄດ້ ໂອ້ ໂອ້ຍ ເລາະຫ້ວຍຊິເວົ້າ ໃຈບ່າວຍາວ ຂອບໃຈ ຂອບໃຈ ຂະໜົມຢູ່ຫຼັງລົດນັ້ນເດີ ຄັນຢາກເດີ ອີ່ມແລ້ວ ຂະໜົມຢູ່ທາງຫຼັງລົດຫັ້ນ ໂອເຄ ໂອເຄ ຂອບໃຈ ເຊົ້ານີ້ເພິ່ນບໍ່ມາ ມື້ນີ້ຈັກເພິ່ນຄາຫຍັງ ເພິ່ນສົ່ງມາຫາຢູ່ ສົ່ງມາບອກຢູ່ ປະມານນັ້ນແຫຼະເດີຫຼ້າເດີ ໂດຍ ເພາະວ່າບໍ່ມີໂອກາດໄດ້ຄຸຍນຳທີມງານ ບ່າວລີກະ ຈິງໆ ສົ່ງກັນນຳກຸ່ມກໍໄດ້ດອກ ແຕ່ວ່າຢາກຖາມປາກຕໍ່ປາກນະ ມັນຈັ່ງຄັກກວ່າ ໂດຍ ຄຸຍກັນເບິ່ງ ອັນນ່າ ໜຶ່ງ ສອງ ສາມ ພໍຢູ່ ຕາມໄລ່ເບິ່ງນີ້ພໍຢູ່ ເສົາ ໂດຍ ຕົ້ນລະ 1000 ບາດ ຕົ້ນລະ 1000 ບາດ ຖ້າເອົາຄວາມຍາວມັນປະມານ 4 ແມັດກໍແຮງຖືກ ແຮງບໍ່ແພງປານໃດ ດຽວຊິຖາມເອື້ອຍເພິ່ນມີຢູ່ຄ່າປະຈຳເບິດດອກເສົາ ໂດຍ ໃນໃຈເຈົ້າເຫັນເຮືອນທີ່ຜ່ານມາ ເຫັນອ້າຍເຮັດໃຫ້ ມັກເຮືອນໃຜ? ມັກບໍ່? ເຮືອນນ້ອງປາ ເຮືອນແມ່ນ້ອງເບິ້ນ ເຫັນບໍ່? ເຫັນ ເຮືອນແມ່ນ້ອງເບິ້ນ ເຮືອນນ້ອງປາ ເຮືອນ ເອື້ອຍໂມ ເຮືອນສາວໂມຫັ້ນ ເອົາໄລ່ນຳກໍໄດ້ ເຮືອນນ້ອງໂມ ເຮືອນສາວຕ້າ ບ່າວນຸ້ມ ມັກ ເອົາທີ່ເຫັນງ່າຍໆຫັ້ນຊະ ນີ້ຫັ້ນ ເຮືອນສາວຕ້າກະມັກ ມັນງາມ ມັກຄືເຮືອນສາວຕ້ານີ້ບໍ່? ໂດຍ ຈິງໆ ຢາກໄດ້ສ່ຳເຮືອນແບບສາວໂມນີ້ກໍງາມ ເຮືອນແມ່ນ້ອງໂມນີ້ກໍງາມ ໂດຍ ເຮືອນນ້ອງໂມນີ້ມັນຊິເປັນຊົງ ເອີ້ນຊົງບໍ່ຊັ່ງລະ ຊົງຄືຖຽງນ້ອງນ້ອຍນີ້ແຫຼະ ແຕ່ມັນ ໂດຍ ມີຫຼາຍຊອກຫຼາຍແຊກແດ່ໜ້ອຍໜຶ່ງ ໂດຍ ແມ່ນນັ້ນກໍງາມເນາະ ໂດຍ ໂອເຄ ແຕ່ເຮືອນຄືເຮືອນແມ່ນ້ອງເບິ້ນນີ້ກໍງາມ ບໍ່ແມ່ນ? ງາມ ໄດ້ເບິດນະ ເວົ້າງ່າຍໆກໍໄດ້ ໂດຍ ໂອເຄ ໂອເຄ ອາດຊິສັ່ງມາໃຫ້ເກົ້າເສົາກ່ອນ ກໍຊິເຮັດສ່ຳເກົ້າເສົາຫັ້ນແຫຼະ ກ່ອນຊິເຮັດສ່ຳເຮືອນນາງອີຫັ້ນແຫຼະ ນາງອີ ທ້າວອູ ໂດຍ ຄອບຄົວເພິ່ນຫັ້ນແຫຼະ ສ່ຳບໍ່ເຮືອນເອື້ອຍຕາ ຊິໄລ່ເລ່ຍກັນຫັ້ນແຫຼະ ເສົາເກົ້າຕົ້ນເດ້ ໂດຍ ໜຶ່ງ ສອງຫ້ອງ ສາມຫ້ອງ ສາມທັງຫ້ອງໂຖງບໍ ຄັນວ່າມັນກໍຈະເຮັດໃຫ້ໃຫຍ່ກວ່າຫັ້ນຢູ່ ແຕ່ວ່າເບິ່ງຢ້ານເງິນບໍ່ພໍນະ ໂດຍ ແຕ່ຫັ້ນກໍໃຫ້ຄະແນນມັນແລ້ວ ວ່າຊັ້ນຊະ ເອົາເບິ່ງກ່ອນ ໃຫ້ມັນໄດ້ເສົາກ່ອນ ໄດ້ເສົາແລ້ວຈັ່ງເວົ້າກັນໄປແນວອື່ນແນວຫຍັງຕໍ່ໄປພີ່ນ້ອງ ໂດຍ ຫຼາຍຢ່າງ ເຮັດເຮືອນກໍບໍ່ແມ່ນຂອງຂ້ອຍ ໂອເຄເນາະ ໂອເຄແລ້ວບໍ່ ຄັນອ້າຍເຮັດແນວນັ້ນ ໂດຍ ໄດ້ ມາ ຂ້ອຍຢາກຮູ້ວ່າແຂ່ງກັນລອງເບິ່ງນະ ໃຜຊິຮອດກ່ອນກັນ ຢາກແຂ່ງກັນບໍ່? ຈັກເວົ້າຫຍັງກັນ ອຶກກະທຶກນຶກນອງຢູ່ ໂດຍ ໄປ ນັ້ນແຫຼະສາເດີນ້ອງເດີ ຢ້ານວ່າທີມງານຖ້າຫຼາຍຄົນ ອຶກກະທຶກຢູ່ ທີມງານກໍໄດ້ ໂດຍ ເພິ່ນຍັງມາຫາເຈົ້າ ໂດຍ ມື້ໃດອ້າຍວ່າງແລ້ວ ອ້າຍຊິນັດເຈົ້າ ແລ້ວໄປເຈີກັນຢູ່ພຸ້ນ ໂດຍ ຊິເອົາເສົາໄປລົງພຸ້ນໄວ້ ດຽວຈັ່ງວ່າກັນ ໂດຍ ກອງໆໄວ້ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າເພິ່ນເຮັດນາບໍ່ລະ? ເຮັດ ໄຮ່ນາຫັ້ນເດ້ ເຮັດ ເຮົາກໍເອົາໄວ້ໝ່ອງທີ່ກະວ່າເຮົາຊິເຮັດເຮືອນນັ້ນເນາະ. ໂດຍ ເບິ່ງເອົາໄວ້ໝ່ອງໃດໝ່ອງໜຶ່ງກໍໄດ້. ໂດຍ ແລ້ວມັນມີ ເບິ່ງກັນເດີ ໜຶ່ງ ສອງ ສາມ ມີເດີ່ນຢູ່ເດ້. ມີເດີ່ນ. ເຈົ້າຕ້ອງຖົມໄຮ່ນາອີກເດ້. ໂດຍ ເວົ້າຫຼາຍຢ່າງຢູ່. ໄປ ແລ້ວຈັ່ງວ່າກັນລະ. ກິນບໍ່ຂະໜົມ? ໄປ ຍັງຢູ່ບໍ່ຂະໜົມເຈົ້າ? ກິນ. ຍັງຢູ່ບໍ່ຂະໜົມ? ເບິດແຫຼະ. ໄປ ໄປ ໄປເອົາ. ເບິດເລີຍ. ຕຶບ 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 ເອົາຂະໜົມໃຫ້ພໍໄດ້ກິນ ແລ້ວຈັ່ງວ່າກັນ. ໂອ້ຍ ໂອ້ຍ ປິດກ້ອງນຳບໍ່ທັນ. ບໍ່ເຫັນອີ່ຫຼີ ບັງເອີນອີ່ຫຼີ. ໂອເຄ ຂອບໃຈເດີ. ໂດຍ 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 ຂອບໃຈຫຼາຍໆລະ ແລ້ວຈັ່ງວ່າກັນ. ມາຂໍໃໝ່ນີ້. ໂອເຄ ເອົາ ມາຫານ້ອງນ້ອຍເພິ່ນ ພີ່ນ້ອງ ມາຄຸຍ ຖືໂອກາດຄຸຍກັບທີມງານ ຖາມໄຖ່ເບິ່ງຫັ້ນແຫຼະວ່າ ຄວາມພ້ອມເຮົາ ການຊ່ວຍເຫຼືອນ້ອງເພິ່ນວ່າຊິເຮັດແນວໃດຕໍ່. ເພາະວ່າລີເຫັນ ເລັງເຫັນຕົວນັ້ນແຫຼະ ມັນເກີດປະໂຫຍດສຸດນະ ຊິຊື້ເສົາ ສັ່ງເສົາມາໄວ້ໃຫ້ ແລ້ວຈັ່ງວ່າກັນແນວອື່ນກໍໄດ້ເນາະ. ເພາະວ່າເງິນຕອນນີ້ກໍ ການຊ່ວຍເຫຼືອນ້ອງເພິ່ນກໍຍັງບໍ່ຫຼາຍ ຊິເຮັດຫ້ອງນ້ຳແດ່. ເອົາ ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ບາຍບາຍ ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີພີ່ນ້ອງ ໂດຍ.